ບົດຊີວິດທີ່ຕ້ອງດີ້ນຮົນເພື່ອຄວາມຢູ່ລອດຕະຫຼອດເວລາ ເພາະພາລະໃຊ້ຈ່າຍ ທັງຄ່າເຊົ່າຫ້ອງ, ຄ່າກິນຢູ່, ຄ່າປິ່ນປົວລູກ ແລະ ຄ່າອື່ນໆສາລະພັດ ຈຶ່ງເຮັດໃຫ້ແມ່ຕູ້ອ່ອນແກ້ວບໍ່ສາມາດຢຸດເຮັດອາຊີບນີ້ໄດ້. 61 ປີກັບການຜ່ານຜ່າອຸປະສັກຕ່າງໆ, ທັງການຖືກກັ່ນແກ້ງ, ການຖືກດູໝິ່ນສຽດສີ, ການຂົ່ມຂູ່ ແລະ ການຕົວະຍົວະຈາກກຸ່ມຄົນທີ່ຫວັງສວຍໃຊ້ຜົນປະໂຫຍດ. ທຸກກ້າວຍ່າງເຕັມໄປດ້ວຍຄວາມຢ້ານກົວສາລະພັດ, ແຕ່ຈຳເປັນຕ້ອງກັດແຂ້ວສູ້. ເພາະຕົນບໍ່ມີທາງເລືອກ, ຖ້າບໍ່ຫາກໍບໍ່ໄດ້ກິນ. ທຸກວັນໄດ້ແຕ່ທຳໃຈຄິດເສຍວ່າ ສິ່ງໃດຈະເກີດ, ມັນກໍຕ້ອງເກີດ. ວັນໜຶ່ງຕ້ອງນັ່ງຕາກແດດ, ຕາກຝົນ, ທົນກັບຄວາມຮ້ອນ, ຄວາມໜາວຢ່າງໜ້ອຍວັນລະ 7 ຫາ 8 ຊົ່ວໂມງ. ຫາກຈະວ່າໄປແລ້ວ, ແມ່ຕູ້ອ່ອນແກ້ວກໍປຽບເໝືອນກັບສິລະປິນຄົນໜຶ່ງ, ແຕ່ຢູ່ໃນສະຖານະສິລະປິນຂ້າງຖະໜົນ.